ຖົງ ໄປຊຸບເນາະ ຊຸບໄດ້ຢູ່ຊ້ຳເນາະ. ໂອ້ ຍຸງ ດີກຳປຶດຢູ່ເນາະ. ນີ້ ຕົວນີ້ຍັງອ່ອນໆຢູ່ ພໍດີເລີຍເນາະ ຊ້ຳນີ້ ບໍ່ມີເລັບເລີຍທຸກຄົນ ຮອຍເສື້ອວະ ເຫັນປະ? ຫ້ວຍນີ້ມີເສື້ອ ເອົາ ກາບສະບາຍດີທຸກຄົນເນາະ, ມື້ນີ້ກະພາມາຫາຢູ່ຫາກິນຄືເກົ່າລະ ມື້ນີ້ກະໄດ້. ຕອນນີ້ກະສວຍແລ້ວ ເຮົາກະໄດ້ອອກມາແລ້ວ, ຕອນນີ້ໃກ້ຊິຮອດແລ້ວ ໃກ້ຊິຮອດທີ່ພັກແລ້ວ. ໄດ້ຊິເອົາລົດໄປຈອດຢູ່ ແລະ ແຄມຫ້ວຍພຸ້ນລະ. ເບິ່ງຫ້ວຍພູໜ່ວຍນີ້ນີ້ ເຮົາບໍ່ໄດ້ມານີ້ປະມານ 3 ປີແລ້ວ ເຮົາບໍ່ໄດ້ມານີ້. ມາເບິ່ງເດີ ເຮົາຊິພາມາເບິ່ງ ມາປີນີ້ເຮົາຊິໄດ້ຫຍັງແດ່ເນາະ, ຊິພໍໄດ້ກິນ ພໍໄດ້ຢູ່ໄດ້ກິນບໍ່ເນາະ. ເອົາ ໄປເບິ່ງກັນເລີຍ. ໂອ້ ໄດ້ບໍ່ດອກ. ຈອດໄວ້ໃສເນາະລົດເຮົານີ້. ອັນນີ້ກະທາງເຂົ້າໄປຫາຫ້ວຍນະ. ດຽວເນາະ ເບິ່ງຈຸດ ໄປຜິດທາງ ໄປກ່ອນ. ໂອ້ ໄປບໍ່ໄດ້. ຕອນນີ້ເຮົາກໍຮອດແລ້ວທຸກຄົນເອີຍ, ຮອດບ່ອນຈອດລົດ ດຽວເຮົາຍ່າງໄປຕໍ່ອີກເນາະ. ຍ່າງຂຶ້ນຈະໄປຊອກເຫັດບົດກ່ອນມື້ນີ້ ບາງທີເຫັດບົດອອກ. ເຮົາຊິຍ່າງຂຶ້ນທາງຂຶ້ນ. ອັນນີ້ເຮົາລົງມາຫ້ວຍແລ້ວ ເຮົາຂີ່ກາຍມາໜ້ອຍໜຶ່ງ ມາຈອດລົດໄວ້ກ່ອນ. ໄປລະຕອນນີ້. ແຖວນີ້ຄືຊິມີນົກເຂົາຂຽວເນາະ. ດຽວຈັກໜ້ອຍເຮົາຮອດທາງໜ້າ ເຮົາຊິຕໍ່ລອງເບິ່ງ. ບວກນ້ຳຢູ່ລຸ່ມເນາະ. ໂອ້ ປາວ່າເລີຍ ແມ່ນຫຍັງ ງາມ ງາມຢູ່. ຫັ້ນນະ ປາ ປາຫຼາຍ. ໂອ້ ປາຄໍກັງທຸກຄົນເອີຍ. ຝົນຕົກໃໝ່. ດຽວເຮົາຊິຕໍ່ນົກເຂົາຂຽວລອງເບິ່ງເນາະ ຢູ່ນີ້ເນາະ. ບວກນ້ຳນີ້ເນາະ ມັນຊິມາບໍ່? ສຽງຫຍັງທຸກຄົນ? ໂອ້ ໄດ້ຍິນຊັດເລີຍຢູ່ນີ້ ແຕ່ບໍ່ຮູ້ວ່າຢູ່ກ້ອງຈະໄດ້ຍິນບໍ່ເນາະ. ນະ ມິດແລ້ວ. ສຽງເສືອບໍ່ເນາະ? ມິດແລ້ວ. ໂອ້ ຮ້ອງຄັບຫ້ວຍເລີຍ ຢູ່ລຸ່ມພຸ້ນ. ຕົກໃຈເບິດ. ອູ້ ໄປລະ. ໂອ້ຍ ບິນໄປແລ້ວເນາະ. ວ້າຍ ບໍ່ທັນຍິງຊ້ຳເມື່ອກີ້ນີ້ ນົກກະປືດນະ ແຕ່ມັນຍັງອ່ອນຢູ່ ໂຕນີ້ ມັນພວມໃຫຍ່. ໂອ້ ເສຍດາຍເນາະ. ຢູ່ລຸ່ມນີ້ກໍມີຄອນເຫັດ ເບິ່ງກ່ອນ. ອນເຫັດນະ ແຕ່ບໍ່ມີເຫັດ. ເຫັດບໍ່ເກີດທຸກຄົນເອີຍ ຍຸງຫຼາຍໂພດ ຍຸງຫຼາຍເລີຍ. ດຽວໄຕ້ຢາໄຕ້ຍຸງກ່ອນ. ຂໍກິນນ້ຳກ່ອນທຸກຄົນເອີຍ ຢາກນ້ຳແຮງຕອນນີ້. ຮ້ອນເນາະ. ດຽວເຮົາກໍຊິໄດ້ຍ່າງໄປອີກປະມານ 500 ແມັດເລີຍ ກໍຮອດບວກນ້ຳແລ້ວ ຮອດຫ້ວຍແລ້ວ. ຍ່າງເລາະໄປນີ້ແຫຼະ. ເມື່ອກີ້ນີ້ກະເຫັນນົກກົດໂຕໜຶ່ງເນາະ ບໍ່ທັນຍິງ ນົກກົດນ້ອຍ ພວມຮຽນບິນແຫຼະ ກອກໆໆໆ ບິນສວດໆ ສວດໆໄປເລີຍ. ໄປເນາະ. ເຫັດບົດເນາະ ຊອກມາຫຼາຍຂອນເລີຍ ມີບ່ອນລະດອກສອງດອກ. ນີ້ ອັນນັ້ນກໍນ້ອຍໆ ໜ້າແມ່ນບໍ່? ດຽວເອົາໄວ້ກ່ອນ. ໂອ້ ມັນມີດາດໜຶ່ງອີກແລ້ວ. ໂອ້ ນີ້ມັນຖ້ວມເກີດ ຮອຍເຂົາເອົາເນາະ ເດັດນຳຂອນ. ເບິ່ງທາງປາຍເພິ່ນເບິ່ງ. ຢູ່ໃນພຸ້ນແມ່ນບໍ່? ຢູ່ໃນນີ້ ເບິ່ງເດີ ດຽວເຂົ້າມາໃຫ້ຊ່ວຍເພິ່ນ. ໂອ້ຍ ແກ່ເບິດແລ້ວນະ. ບໍ່ມີໃຜມາເອົາ. ປາດໂທ້ ແກ່ເບິດເລີຍນະ ເຫັດນະ. ນີ້ນະ ໂອ້ ແກ່ເບິດແລ້ວ ແຕ່ກໍຍັງໄດ້ຢູ່ເນາະ. ນີ້ ຢູ່ນີ້ນຳ ຍັງພໍໄດ້ຊຸບຢູ່ເນາະນີ້ເນາະ ພໍໄດ້ຊຸບໄດ້ແກງຢູ່. ແກງກໍຢາກຫຍາບໄປໜ້ອຍໜຶ່ງແຫຼະສ່ຳນີ້ ມັນກຳປຶດແລ້ວ. ເອົາເກັບກ່ອນ ໄປຊຸບເນາະ ຊຸບໄດ້ຢູ່ສ່ຳນີ້. ໂອ້ ຍຸງ. ເຫັນບໍ່? ພໍດີແກ່ເນາະ ເຮົາມາມື້ວານນີ້ ມື້ຊືນດີງາມນີ້ນະ ບໍ່ໄດ້ມາ ຝົນຕົກ. ອັນນີ້ແກ່ແລ້ວ ເລີ່ມແກ່ແລ້ວ. ເດັດເອົາ ເດັດເອົາແລ້ວມັນກໍຂຶ້ນໃໝ່ບັດນີ້. ນີ້ທາງພີ້ຍັງອ່ອນໆ ຈຸໆຢູ່ກໍມີ. ຍິນສຽງຊ້າງ. ແກ່ເນາະ ຢູ່ລຸ່ມ. ນີ້ເນາະ ໄດ້ຂອນໜຶ່ງແລ້ວ. ດຽວເຮົາໄປຕໍ່ເນາະ ໄປຊອກເລາະລົງໄປຫ້ວຍ. ໃສ່ຖົງໄວ້ກ່ອນ. ຕ້ອງຢ່າໃຫ້ມັນເລະເນາະ ຕຸດ ມັນຍັງບໍ່ທັນ ມັນບໍ່ໃຫ້ມັນອ່ອນເນາະ ມັນຕຸດມັນແກ່ແລ້ວ ມັນເລີ່ມແກ່ແລ້ວ ຍັດເຂົ້າໄປໂລດ. ຖ້າມັນອ່ອນນີ້ ເຮົາຊິບໍ່ໃສ່ຖົງເນາະ ເຮົາຊິຈັບເອົາ ຖືເອົາ ຢ້ານມັນເລະ. ພໍດີແລ້ວ ດຽວຊິສອນ ເຮົາບໍ່ສອນມັນກໍບໍ່ຕອບເນາະ ອັນນີ້ເຮົາສອນມັນຈັກຕອບ. ດຽວຊິສອນອີກລອງເບິ່ງ. ເຫັນບໍ່? ເຮົາມິດມັນກໍມິດນຳເນາະ. ມາແລ້ວ ມາແລ້ວ ທຸກຄົນ ມາແລ້ວ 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 ມາແລ້ວ. ໂອ້ຍ ໄປຊ້ຳເນາະ. ໂອ້ ບິນໄປຊ້ຳ. ເຂົ້າມາໃກ້ໂຕໂພດເນາະ. ໂອ້ຍ ເຮົາສອນລະບິນມາໃກ້ໆ. ບິນມາຈ້ຳຈີເນາະ. ຢູ່ເທິງນີ້ ໂອ້ຍ ເສຍດາຍ. ດຽວຍັບໄປຕໍ່ຕົວໜ້າ. ມັນບິນໄປແລ້ວເນາະ. ໂອ້ ກ້ອງຊິ ຕອນນີ້ເຮົາກໍມາຮອດຫ້ວຍແລ້ວທຸກຄົນເອີຍ. ພໍດີມາເຫັນຮອຍຕີນ ຮອຍຕີນ ເຮົາວ່າຮອຍຕີນໝາ ເບິ່ງແລກໆນະ ແຕ່ບໍ່ແມ່ນເດ້ ບໍ່ມີເລັບເດີ ບໍ່ ຮອຍຕີນໝາຕ້ອງເລັບລົງ. ອັນນີ້ບໍ່ມີເລັບ ຮອຍບັກໃຫຍ່ເດ້ບໍ່ ວ່າແຊບຊິສາມດິວ ວ່າສາມສີ່ດິວພຸ້ນນະ. ໂອ້ ຮອຍນະ ບໍ່ມີເລັບເດ້ທຸກຄົນ ຮອຍເສື້ອວະ ເຫັນປະ? ຫ້ວຍນີ້ມີເສື້ອ ໂອ້ ເລີ່ມລະແວງແລ້ວທຸກຄົນເອີຍ. ທີແລກເຮົາວ່າຮອຍໝາ ມາເບິ່ງດີໆ ບໍ່ມີຮອຍເລັບວະ. ຮອຍເກົ່າກໍມີບໍ່? ຮອຍເກົ່ານະ ໂຕນີ້ແມ່ນຮອຍໃໝ່ ບໍ່ມື້ວານນີ້ກໍມື້ເຊົ້ານີ້ເນາະ ຮອຍນະ. ເລີ່ມລະແວງແລ້ວບາດນີ້ ສຽງນົກແຊວໆ ຢູ່ທວງຢູ່ເທິງ. ພຸ້ນລະ ຍ່າງຂຶ້ນເທິງພຸ້ນລະ ທາງເຮົາໄປພຸ້ນລະ ທາງເຮົາຊິໄປ ເຮົາກໍຊິໄປເລາະຂຶ້ນຫ້ວຍນີ້ ຊິໄປນັ່ງຢູ່ເທິງພຸ້ນລະ. ຮອດປະມານ 2 ໂມງ ເຮົາຈັ່ງລົງກັບຄືນມາເນາະ. ໄປ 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 ບໍ່ຢູ່ລະ ໄປເທິງກ່ອນ. ເຮົາຍ່າງມາຮອດນີ້ເນາະ ເຫັນຢູ່ນີ້ແຮງຫຼາຍເນາະ ຮອຍຕີນນະ ຮອຍສັດນະ. ເຫັນບໍ່? ຮອຍບັກໃຫຍ່ໆ ໂປ້ມື ສ່ຳໂປ້ມືເລີຍນະ ດິ້ວໜ້າມັນນະ. ອັນນີ້ຮອຍນ້ອຍເນາະ ຮອຍເຫັນແຕ່ວ່າບໍ່ມີເລັບເນາະ. ໂຕນີ້ບັກໃຫຍ່ເນາະ ໂປ້ມືເຮົາລົງໃສ່ນີ້ພໍດີເລີຍນີ້. ນີ້ ບັງແດດ. ເນື້ອເປັນເຫງັນຫາງຄໍບໍ່? ໂອ້ຍ ຍ່າງນຳຫ້ວຍໄປເລີຍ. ຕີນກໍຕີນບັກໃຫຍ່. ມາຮອດບວກນ້ຳເລີຍເນາະ. ມາຮອດບວກນ້ຳເລີຍ. ຍ່າງມາໄກໆເນາະ ມີສ່ຳນີ້ນະ ມີປານະ. ແຕ່ເກົ່າບໍ່ໄດ້ທຶບລົງເດີ ນີ້ຫາແຕ່ທຶບລົງ. ກົກໄມ້ຫັກ ຫັກລົງມາໃສ່ ເຮົາຊິເວັ້ນໄປນີ້ເນາະ ໄປເບິ່ງບວກເທິງອີກ. ບໍ່ວ່າຈັ່ງໃດເຮົາຊິກັບມານັ່ງຢູ່ນີ້ເນາະ ແຕ່ລະປີເຮົານັ່ງຢູ່ແຈນີ້ເນາະ. ບວກນີ້ເນາະ ມັນຍັງບໍ່ທັນແຫ້ງແຕ່ລະປີ ກັບບວກເທິງ ມີສອງບວກ. ບໍ່ເຫັນຮອຍນະ ບໍ່ຮູ້ວ່າຮອຍຫຍັງ. ໜ້າຈະແມ່ນເຫງັນຫາງຂໍບໍ ຊັ້ນກະເສືອ ປະເພດເສືອໂຕເອົ້ານ້ອຍໆ ນົກນ້ອຍ. ຮະ ຕົກຮ້ອນ. ໄປເບິ່ງ ໄປເບິ່ງເນາະ. ແມ່ນນົກຫຍັງເນາະ ບິນໄປບິນມາ ນົກນ້ອຍ. ຊິໄປນີ້ເນາະ. ມາຮອດນີ້ເນາະ ເຫັນໝາກໄຮສຸກ. ໂອ້ ມັນຊິເບິດແລ້ວອັນນີ້ນະ ຫຼົ່ນເຕັມພື້ນ ພະລານຫີນນີ້. ຫຼົ່ນເຕັມເລີຍ ອັນນັ້ນຕົ້ນມັນ. ມີນົກນ້ອຍໆເນາະ ບິນລົງອອກແງກຢູ່ເທິງພຸ້ນ. ໂອ້ ຊິເບິດແລ້ວ ເຮົາຈຶ່ງມາເຫັນ. ໂອ້ ຊິນັ່ງຢູ່ເນາະ. ນັ່ງເບິ່ງກ່ອນ. ຮຽບຮ້ອຍເນາະ ໄດ້ຕົວໜຶ່ງແລ້ວ ໄດ້ແນວກິນຊ່ວຍ. ຕົກພຸງນີ້ໄດ້ເນາະ. ນາ ຮຽບຮ້ອຍເນາະ ໜຶ່ງຕົວເນາະ. ວ່າຊິຍິງນົກອັນສັນຮອກເນາະ ທາງໃຕ້ເຂົາເອີ້ນນົກອັນ ນົກກະໂຕ່ງ ນົກຫຍັງນີ້ແຫຼະ. ບໍ່ທັນຍິງຊ້ຳ ໄປກ່ອນແລ້ວກະຍິງນົກອັນນີ້ເນາະ. ເບິ່ງກ່ອນ ເບິ່ງກ່ອນ ໄປອີກຕ້ອງໄດ້. ລົກນົກ ປີ້ງນົກ ກິນເຂົ້າສວຍກ່ອນບັດນີ້. ຕອນນີ້ກໍທ່ຽງແລ້ວ 1 ໂມງແລ້ວເນາະ. ນົກຮ້ອງ. ນີ້ເນາະ ອາຫານເຮົາມື້ນີ້ ປີ້ງຢູ່ນີ້ລະ. ຟ້າກະແຕກບຸ້ມໆ ບຸ້ມໆ ຢູ່ມາທາງນັ້ນພຸ້ນ. ຝົນຊິຕົກບໍ່ນີ້? ຢ່າຟ້າວຕົກເດີ. ຄ່ຳພຸ້ນລະຈັ່ງຕົກ. ມາກໍຍັງບໍ່ໄດ້ຫຍັງເທື່ອ. ກຳລັງປີ້ງນົກ ຄາງປາແຫ້ງອີກເນາະ. ນີ້ເນາະ ເອົານະ ປີ້ງນົກເນາະ. ອັນນີ້ປີ້ງນົກ ອັນນີ້ປີ້ງປາແຫ້ງ. ເອົາເບິ່ງ ໂອ້ຍ. ກິນເຂົ້າປ່ານຳກັນ ກິນກັບຫຍັງກໍແຊບເນາະ ກິນເຂົ້າປ່ານະ. ໂອ້ຍ ອ່າງສູງພຸ້ນເລີຍ. ລ້າງມືຈັກໜ້ອຍກ່ອນເນາະ ນ້ຳກໍຊິເບິດແລ້ວ ດຽວໄປຫານ້ຳຢູ່ລຸ່ມຕື່ມ. ຕຳເຂົ້າໃຫ້ເຈົ້າທີ່ກ່ອນ ກ່ອນຊິກິນເຂົ້າ. ມາປ່າເນາະ ຫ້າມລືມ ມາປ່ານະ ໄດ້ບໍ່ໄດ້ກໍຊ່າງ ປັ້ນເຂົ້າໃຫ້ເຈົ້າທີ່ກ່ອນ. ເດີ ໃຫ້ລູກໂຊກລູກໝານເດີ ຫາຢູ່ຫາກິນປ່າດົງເດີ ໂຊກໝານເດີ. ບັດນີ້ກິນໄດ້ເນາະ ບັດນີ້ ມາເດີ ກິນເຂົ້ານຳກັນເດີທຸກຄົນເດີ. ປີ້ງນົກ ກັດຫົວຈັກບາດ. ເສຍທີບໍ່ມີແຈ່ວ. ເນາະ ອາຫານທ່ຽງຂອງມື້ນີ້ ນົກ. ຊີ້ນນົກ. ຟ້າແຕກບຶ້ມໆ ບຶ້ມໆ ພຸ້ນມາພຸ້ນນະ. ບໍ່ຮູ້ວ່າຝົນຊິຕົກບໍ່ມື້ນີ້. ຢ້ານແຕ່ຝົນຕົກຢູ່ປ່ານີ້ ໂອ້ ເມືອລະ. ນົກ ແຊບອີ່ຫຼີນົກ. ມາຮອດນີ້ກະຊິໄດ້ກັບແລ້ວເນາະ ເພາະວ່າມັນຝົນຊິຕົກແລ້ວ. ຟ້າແຕກຕຶງໆ ມາພຸ້ນນະ. ມາມື້ນີ້ກະບໍ່ຄ່ອຍໝານປານໃດເນາະ. ວ່າຊິເມືອກະຊິຫາເກັບໜໍ່ຄອນແຄນເນາະ. ໜໍ່ຄອນແຄນຢູ່ນີ້ຫຼາຍ ເລາະຫ້ວຍນີ້. ເຫັນເຮົາຂຶ້ນມາຝົນຕົກເດ້ ສອງສາມມື້ຫຼັງຝົນຕົກ ມັນປົ່ງຫຼາຍ ເຮົາຊິເກັບເມືອອ້ອມແລ້ວເນາະ. ຊອກເຮັດກິນຢູ່ບ້ານພຸ້ນແຫຼະ ຮອດເຮືອນກະໄດ້ ເລາະເກັບໜໍ່ຄອນຄອກຄອນແຄນຢູ່ແຖວນີ້ ເມືອລະ. ເອົ້າ ຈັ່ງໃດກະຊິຂໍຈົບຄລິບພຽງເທົ່ານີ້ເນາະ. ຂອບໃຈທີ່ຕິດຕາມຮັບຊົມເນາະ. ເອົາ ກາບສະບາຍດີ.